ສະບາຍດີ, ມື້ນີ້ຊິມາສອນເລກ ກໍ 5 ຄືເກົ່າເນາະ. ສອນມື້ນີ້ມັນຈະມີຢູ່ສາມຫົວຂໍ້ ການຄູນເລກສ່ວນກັບຈຳນວນຖ້ວນ. ຂໍ້ສອງແມ່ນການຄູນເລກສ່ວນກັບເລກສ່ວນ. ຂໍ້ສາມແມ່ນການຫານເລກສ່ວນດ້ວຍເລກສ່ວນເນາະ. ໜຶ່ງ ຫຼັກການໜຶ່ງ ຢາກຄູນເລກສ່ວນກັບຈຳນວນຖ້ວນ ແມ່ນເຮົາເອົາຈຳນວນພູດຂອງເລກສ່ວນຄູນກັບຈຳນວນຖ້ວນ ແລ້ວຮັກສາພູດໄວ້ຄືເກົ່າ. ຕົວຢ່າງໜຶ່ງນີ້ເນາະ ຕົວຢ່າງ 2 ສ່ວນ 5 ຄູນໃຫ້ 3 ຊີ້ນະ ເຮົາກໍເອົາ 2 ມາຄູນກັບ 3 ເອົາຈຳນວນພູດນັ້ນມາຄູນກັບ 3 ນີ້ ກັບຈຳນວນຖ້ວນນີ້ເນາະ ແລ້ວກໍພູດກໍຮັກສາໄວ້ຄືເກົ່ານີ້. ສອງສາມຫົກ ເປັນ 6 ສ່ວນ 5 ເນາະ. ຕົວຢ່າງສອງ 2 ສ່ວນ 9 ຄູນໃຫ້ 3 ຖ້າເຮົາຄູນໄປຕົວໃດເຮົາຂັດຈອນໄດ້ ໃຫ້ຂັດຈອນເນາະ. ນີ້ ເອົາ 2 ເອົາຈຳນວນພູດນີ້ມາຄູນໃຫ້ 3 ແລ້ວສ່ວນ 9 ເນາະ. ແຕ່ 9 ນີ້ເຮົາຍັງສາມາດແຕກອອກມາເປັນ 3 ຄູນ 3 ເນາະ ເພື່ອຂັດຈອນ ເລກສ່ວນນີ້ເຮົາຂັດຈອນເປັນເລກສ່ວນທີ່ວ່າຕ່ຳເທົ່າໃດຍິ່ງດີ ເປັນເລກສ່ວນດາຍເນາະ. ເດ້ ເທິງ 2 ຄູນ 3 ເທິງລຸ່ມ 3 ຄູນ 3 ເຮົາຂັດຈອນ 3 ກັບ 3 ຍັງເຫຼືອ 2 ສ່ວນ 3. ຕົວຢ່າງສາມ 5 ສ່ວນ 7 ຄູນໃຫ້ 7 5 ຄູນ 7 ເນາະ ທາງລຸ່ມນີ້ເປັນ 7 ຄູນ 1 ຫຼືວ່າ 7 ລະລາເນາະ 7 ຄູນ 1 ກໍອອກ 7 ຄືກັນ. ບໍ່ໃຫ້ເຂົ້າໃຈວ່າ ຄັນຖ້າສົມມຸດວ່າເຮົາຮອນ 7 ອອກໝົດແລ້ວ ຈະເປັນ 5 ສ່ວນ 0 ມັນບໍ່ແມ່ນແນວນັ້ນເນາະ ຕ້ອງເປັນ 5 ສ່ວນ 1 ນະ 1 ຄູນໃຫ້ 7 ນີ້ 5 ສ່ວນ 1 5 ສ່ວນ 1 5 ຫານ 1 ກໍອອກ 5 ຄືເກົ່າ ສະນັ້ນ ພູດທີ່ວ່າເປັນ 1 ເຮົາບໍ່ໃສ່ກໍໄດ້ເນາະ ອອກ 5 ນີ້. ຕົວຢ່າງສີ່ 6 ສ່ວນ 5 ຄູນ 15 6 ຄູນໃຫ້ 15 ເອົາ 6 ມາຄູນໃຫ້ 15 ສ່ວນ 5 ແຕ່ວ່າ 15 ນີ້ສາມາດຂັດຈອນກັບ 5 ໄດ້ນີ້. ສະນັ້ນ 15 ແຍກອອກມາເປັນ 3 ກັບ 5 ເນາະ ນີ້ ເຮົາຂັດຈອນ ອັນນ່າ 5 ກັບ 5 ແລ້ວບໍ່ເຂົ້າໃຈວ່າມັນແມ່ນ 0 ໝົດເດ້ ມັນຕ້ອງຍັງເຫຼືອ 1 ຢູ່ພູດຂອງມັນເນາະ. ເອົາ 6 ສາມ 18 18 ສ່ວນ 1 ກໍອອກ 18 ອອກ 18. ບາດນີ້ສອງ ການຄູນເລກສ່ວນກັບເລກສ່ວນ. ຫຼັກການສອງນີ້ ຢາກຄູນເລກສ່ວນກັບເລກສ່ວນ ແມ່ນເຮົາເອົາຈຳນວນພູດຂອງເລກສ່ວນທີໜຶ່ງ ຄູນກັບຈຳນວນພູດຂອງເລກສ່ວນທີສອງ ແລະ ເອົາພູດຂອງເລກສ່ວນທີໜຶ່ງ ຄູນພູດຂອງເລກສ່ວນທີສອງ. ຫຼັກການໃຫ້ຈື່ເອົາເນາະ. ຕົວຢ່າງໜຶ່ງ ໃຫ້ເຮົາ 1 ສ່ວນ 2 ຄູນໃຫ້ 3 ສ່ວນ 4 ນີ້ເຮົາກໍເອົາຈຳນວນພູດຄູນຈຳນວນພູດ ພູດຄູນພູດເນາະ ພູດຄູນພູດ ແລ້ວກໍຕົວນີ້ຂັດຈອນບໍ່ໄດ້ ເຮົາກໍ 1 ຄູນ 3 ອອກ 3 2 4 8 ຂັດຈອນບໍ່ໄດ້ກໍອອກເທົ່ານີ້ເນາະ. ເບິ່ງຕົວຢ່າງສອງ ບາດນີ້ 5 ຄູນ 6 ຄູນໃຫ້ 5 ອັນນ່າ 5 ສ່ວນ 6 ຄູນໃຫ້ 5 ສ່ວນ 3 ເທົ່າ ນີ້ເອົາຈຳນວນພູດຄູນຈຳນວນພູດ ພູດຄູນພູດ ຕົວນີ້ກໍຂັດຈອນບໍ່ໄດ້ ເຮົາກໍຄູນໄປໂລດເນາະ ນີ້ 5 25 6 38. ມາເບິ່ງຕົວຢ່າງສາມຕໍ່ 7 ສ່ວນ 18 ຄູນໃຫ້ 8 ສ່ວນ 7. ບາດນີ້ເຮົາຫຼຽວເບິ່ງເນາະ ນີ້ ເອົາ 7 ຄູນ 8 18 ຄູນ 7 ແຕ່ວ່າ 8 ກັບ ອັນນ່າ 18 ເຮົາສາມາດຂັດຈອນໄດ້ເນາະ ຂັດຈອນໄດ້ນີ້ 8 ນີ້ເທົ່າ 2 ຄູນ 4 18 ເທົ່າ 2 ຄູນ 9 ນີ້ ເຮົາແຍກອອກມາທີ່ວ່າເຮັດແລ້ວເຮົາຈະຂັດຈອນໄດ້ເນາະ ເຮົາກໍຂັດຈອນ 2 ກັບ 2 7 ກັບ 7 ສຸດທ້າຍແລ້ວເຫຼືອ 4 ສ່ວນ 9 ເນາະ ໃຫ້ມັນເປັນເລກສ່ວນດາຍຊະ ເຮົາຕ້ອງຂັດຈອນລົງ. ບາດນີ້ 3 ສ່ວນ 8 ຄູນ 2 ສ່ວນ 6 ເຮົາກໍເອົາ 3 ຄູນ 2 8 ຄູນ 6 ແຕ່ວ່າເຮົາເບິ່ງນີ້ ເຮົາສາມາດຂັດຈອນໄດ້ເນາະ ອັນ ມັນມີສອງວິທີໄປເນາະ 8 ນີ້ເຮົາບໍ່ຢາກຂັດຈອນ ບໍ່ຢາກແຍກກໍໄດ້ 6 ນີ້ເຮົາແຍກອອກ 3 ຄູນ 2 ເນາະ ຫຼືເຮົາຊິແຍກອອກມາເອົາ 8 ເທົ່າ 2 ຄູນ 4 6 ເທົ່າ 2 ຄູນ 3 ນີ້ ເທິງໆກໍແມ່ນ 3 ຄູນ 2 ຂັດຈອນ 2 ກັບ 2 3 ກັບ 3 ສຸດທ້າຍຍັງເຫຼືອແຕ່ ທາງລຸ່ມນີ້ຍັງເຫຼືອ ສອງເປັນແປດເນາະ. ທາງເທິງນີ້ຕ້ອງເຂົ້າໃຈວ່າຍັງເຫຼືອໜຶ່ງເນາະ ຕ້ອງເປັນໜຶ່ງສ່ວນແປດ. ບາດນີ້ມາເບິ່ງຂໍ້ສາມ ບາດນີ້ ຫຼັກການ ການຫານເລກສ່ວນໃຫ້ເລກສ່ວນເນາະ. ຈາກຫານເລກສ່ວນໃຫ້ເລກສ່ວນ ແມ່ນເຮົາເອົາເລກສ່ວນຕົວຕັ້ງຫານ ຄູນຈຳນວນປີ້ນຂອງເລກສ່ວນຕົວຫານ. ມັນຈະຄູນແນວໃດ? ການຫານນີ້ເຮົາຈະປ່ຽນມາເປັນເລກຄູນ. ຕົວຢ່າງໜຶ່ງ ສາມສ່ວນແປດ ຫານດ້ວຍສອງສ່ວນເຈັດນະ. ເຮົາຈະປ່ຽນເລກຫານມາເປັນເລກຄູນ. ຕົວຕັ້ງຫານນີ້ເອົາໄວ້ຄືເກົ່າ, ບາດນີ້ຕົວຫານນີ້ເຮົາຈະຄູນຈຳນວນປີ້ນຂອງມັນ, ປີ້ນເອົາລຸ່ມຂຶ້ນເທິງ ເອົາເທິງລົງລຸ່ມວ່າຊະ ຈຳນວນປີ້ນເນາະ. ຈາກສອງສ່ວນເຈັດມາເປັນເຈັດສ່ວນສອງ ນີ້ ຄູນແລ້ວເຮົາກໍປະຕິບັດຕາມຫຼັກການຂອງເລກຄູນເນາະ, ກໍເອົາສາມຄູນດ້ວຍເຈັດ ແປດຄູນສອງ ຕົວນີ້ຂັດຈ້ອນບໍ່ໄດ້ ເຮົາກໍຄູນເຂົ້າມາ ອອກມາ. ຕົວຢ່າງສອງ ບາດນີ້ 12 ສ່ວນຫ້າ ຫານແປດສ່ວນ 15. ຈື່ຫຼັກການ ເລກສ່ວນຕົວຕັ້ງຫານໄວ້ຄືເກົ່າ, ປ່ຽນເລກຫານມາເປັນເລກຄູນ. ບາດນີ້ຄູນຈຳນວນປີ້ນ ເອົາລຸ່ມຂຶ້ນເທິງ ເອົາເທິງລົງລຸ່ມເນາະ, ຄູນຈຳນວນປີ້ນຂອງມັນ. ຫຼັກການຄູນກໍໝາຍຄວາມວ່າຈຳນວນພູດຄູນຈຳນວນພູດ ພູດຄູນພູດເນາະ. ແຕ່ວ່າເຮົາສາມາດຂັດຈ້ອນໄດ້ນີ້ ເຮົາເບິ່ງນີ້ 15 ກັບຫ້ານີ້ ເຮົາສາມາດຂັດຈ້ອນ 12 ກັບແປດນີ້ ສາມາດຂັດຈ້ອນໄດ້ນີ້. ສະນັ້ນເຮົາ 12 ເຮົາແຍກອອກເປັນສາມຄູນສີ່ ແຍກອອກມາເທື່ອມັນມີສ່ວນຄູນຄືກັນທັງເທິງທັງລຸ່ມນະ. ອັນ 15 ນີ້ກໍສາມຄູນຫ້າ ອັນນະ ຫ້ານີ້ໄວ້ຄືເກົ່າ ແປດນີ້ກໍສອງຄູນສີ່ ແລ້ວເຮົາກໍຂັດຈ້ອນຫ້າກັບຫ້າ ສີ່ກັບສີ່ ສຸດທ້າຍທາງເທິງນີ້ເຫຼືອສາມຄູນສາມເປັນເກົ້າ ສ່ວນສອງ. ຕົວຢ່າງສາມ ອັນນີ້ ຫົກສ່ວນ 25 ຫານດ້ວຍສາມສ່ວນ 100. ຫົກສ່ວນ 25 ເອົາໄວ້ຄືເກົ່າ, ປ່ຽນເລກຫານມາເປັນເລກຄູນ, ຄູນຈຳນວນປີ້ນຂອງມັນແມ່ນ 100 ສ່ວນສາມ 100 ສ່ວນສາມ. ເອົາຫົກຄູນ 100 25 ສ່ວນຄູນສາມ ກັນຄູນເນາະ. ແລ້ວບາດນີ້ເຮົາສາມາດຂັດຈ້ອນໄດ້ເດ້ນີ້ 100 ນີ້ເຮົາຈະແຕກອອກມາ ມັນມີສ່ວນຄູນ 25 ຢູ່ຫັ້ນເນາະ. ຫົກນີ້ກໍແມ່ນແຍກອອກມາສອງຄູນສາມ 100 ແມ່ນສີ່ຄູນ 25 25 ນີ້ເຮົາບໍ່ແຍກກໍໄດ້ເນາະ ເຮັດໃຫ້ມັນມີສ່ວນຄູນຄືກັນ 25 ຄູນສາມ ແລ້ວເຮົາກໍຂັດຈ້ອນ 25 ກັບ 25 ສາມກັບສາມ ສຸດທ້າຍຍັງເຫຼືອສອງ ສີ່ ແປດເນາະ ແປດສ່ວນໜຶ່ງ ເຮົາກໍເອົາເທົ່າແປດ ແລ້ວກໍແລ້ວ. ບາດນີ້ຫານເລກສ່ວນໃຫ້ຈຳນວນຖ້ວນ ບາດນີ້ເຮົາມາເບິ່ງຕົວນີ້ກໍສຳຄັນເນາະ. ຈຳນວນຖ້ວນສາມນີ້ຄືພູດມັນແມ່ນໜຶ່ງເນາະ ຄືພູດມັນແມ່ນໜຶ່ງ ແມ່ນສາມສ່ວນໜຶ່ງວ່າຊັ້ນນີ້. ບາດນີ້ປ່ຽນເລກຫານມາເປັນເລກຄູນເນາະ ສີ່ສ່ວນຫ້າຄູນໃຫ້ຈຳນວນປີ້ນຂອງສາມກໍແມ່ນໜຶ່ງສ່ວນສາມ ສີ່ຄູນໜຶ່ງ ຫ້າຄູນສາມ ກໍກອງຂອງມັນເນາະ ສຸດທ້າຍກໍອອກສີ່ສ່ວນ 15. ໃສ່ໃຈເນາະ ຂໍ້ສີ່ນີ້ຈະໃສ່ໃຈ ຫານ ອັນນ່າ ເລກສ່ວນໃຫ້ຈຳນວນຖ້ວນ ເຮົາກໍຫານໄດ້ຄືກັນ. ຂໍ້ຫ້າ ອັນນີ້ 14 ສ່ວນສາມ ຫານໃຫ້ເຈັດສ່ວນ 12. 14 ສ່ວນສາມ ປະໄວ້ຄືເກົ່າ ຄູນຈຳນວນປີ້ນຂອງຕົວນີ້ກໍເປັນ 12 ສ່ວນເຈັດ 14 ຄູນ 12 ສ່ວນໃຫ້ສາມຄູນເຈັດ ສາມຄູນເຈັດນີ້ເປັນຈຳນວນມູນເນາະ 14 ເຮົາກໍແຕກອອກມາເປັນສອງຄູນເຈັດນີ້ ສອງເຈັດ 14 12 ກັບສາມຄູນສີ່ ຂັດຈ້ອນສາມກັບສາມ ເຈັດກັບເຈັດ ສຸດທ້າຍອອກສອງ ສີ່ ແປດ ແປດສ່ວນໜຶ່ງກໍເປັນແປດຄືເກົ່າເນາະ. ເອົາ ພະຍາຍາມ ພະຍາຍາມ ອັນນ່າ